ເຮົາຊັກແຕ່ຕອນເຊົ້າ ສອງ ເຮົາຊັກມື້ດຽວ ເຮົາຊັກແຕ່ຕອນເຊົ້າເດ້ ປະມານເຮົາຊັກ ເຮົາຕື່ນແຕ່ 5 ໂມງ 7 ໂມງກໍແລ້ວ ເນາະ. ແລກເປັນເງິນນີ້ກໍ ພີ່ນ້ອງເອີຍ ຈາກພໍ່ລຸງກັບແມ່ປ້າໃຈດີເນາະ. ພໍດີທາງພໍ່ລຸງແມ່ປ້າເພິ່ນກະບໍ່ໄດ້ໃຫ້ອອກຊື່ສຽງລຽງນາມວ່າຈັ່ງໃດເນາະ ຝາກມາໃຫ້ທາງນ້ອງນ້ຳເນາະ ໄວ້ ອັນນີ້ກະຢາກເຮັດຫຍັງກະແລ້ວແຕ່ເນາະ. ໂດຍ. ເຈົ້າຊິຊື້ກິນຊື້ຢາກະແລ້ວແຕ່ເຈົ້າເນາະ ຊິເຮັດ ໂດຍ ຫຍັງກະໄດ້ເນາະ ເປັນອັນນ່າ ເງິນທີ່ວ່າທາງພໍ່ລຸງພໍ່ປ້າເພິ່ນໃຫ້ມາມອບໃຫ້ເຈົ້າເນາະ. ໂດຍ. ນີ້ເດີ. ເອົາ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ເນາະ ຢູ່ເຮືອນຢູ່ຊານຢູ່ບໍ່ເດ້ ພີ່ນ້ອງເອີຍ? ແນມໄປເຫັນແຕ່ໝໍ້ອີ່ຫຍັງບຸ ຄວັນກຸ້ມຢູ່ ແຕ່ວ່າບໍ່ເຫັນໃຜ ພີ່ນ້ອງເອີຍເນາະ. ສ່ວນທາງພໍ່ກັບແມ່ເພິ່ນນີ້ ຖາມທາງນ້ອງນ້ຳມື້ວານນີ້ກະໄປນອນຢູ່ໄຮ່ຢູ່ສວນພຸ້ນ ພີ່ນ້ອງເອີຍເນາະ. ຖືວ່ານອນເຝົ້າໄຮ່ເຝົ້າສວນໄດ້ສີ່ຫ້າມື້ແລ້ວ ພີ່ນ້ອງເອີຍເນາະ. ເອົາ ມື້ນີ້ບ່າວບຸນກະເຂົ້າມາຕອນຟ້າລົມຝົນຊິຕົກນີ້ແຫຼະ ພີ່ນ້ອງເອີຍເນາະ ຕອນຄ່ຳໆ ພີ່ນ້ອງເອີຍ ມືດມາແລ້ວເນາະ. ອັນນີ້ບໍ່ແມ່ນມືດນຳແວ່ນເດີ ພີ່ນ້ອງ ມືດຝົນຊິຕົກກໍດີ ພີ່ນ້ອງເອີຍເນາະ. ເອົາ ມາມື້ນີ້ກໍຖືວ່າມີລາງວັນມາໃຫ້ທາງນ້ອງນ້ຳຢູ່ ພີ່ນ້ອງເອີຍເນາະ. ພໍດີມີທາງພໍ່ລຸງກັບແມ່ປ້າເນາະ ຢູ່ທາງຕ່າງປະເທດເນາະ ໄດ້ຝາກເງິນມາໃຫ້ທາງນ້ອງນ້ຳເນາະ ແຕ່ວ່າມາກໍບໍ່ເຫັນເພິ່ນຈັກຢູ່ໃສ ພີ່ນ້ອງເອີຍເນາະ. ກະເປັນຈຳນວນເງິນ 2 ລ້ານກີບເນາະ. ເອົາ ກ່ອນອື່ນກະຕ້ອງຂອບບຸນຂອບຄຸນທາງພໍ່ລຸງກັບແມ່ປ້າເນາະ ທີ່ໄດ້ສົ່ງເງິນມາໃຫ້ທາງຄອບຄົວນ້ອງນ້ຳເນາະ. ກະຂໍໃຫ້ພໍ່ລຸງກັບແມ່ປ້າຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດ ກະຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເດີເນາະ ສາທຸເນາະ. ໄປຊະພີ່ນ້ອງ ຈັ່ງໃດກໍໄປຫາທາງນ້ອງນ້ຳກ່ອນ. ມື້ວານນີ້ເຫັນແຕ່ເພິ່ນເສຍຫຍ້າເສຍຕອງນະພີ່ນ້ອງ ມື້ນີ້ບໍ່ຮູ້ວ່າໄປເສຍຫຍ້າເສຍຕອງຄືເກົ່າບໍ່ ເພາະວ່າບັນຍາກາດມັນຄຶ້ມໆເນາະ ກໍຄືຊິເຢັນແດ່ລະພີ່ນ້ອງເອີຍ. ໄປຊະພີ່ນ້ອງ ໄປເບິ່ງນຳກັນເນາະ ເປັນຈັ່ງໃດມື້ນີ້. ເອົາ ມາບັດນີ້ມີເປັດມີໄກ່ເດ້ພີ່ນ້ອງເອີຍເນາະ ຂັງໄວ້ຢູ່ໃນມຸ້ງ ໄກ່ແລ້ວກໍເປັດເນາະ ເປັດນ້ອຍໄກ່ນ້ອຍ. ອັນນີ້ຈັກຊິແມ່ນຕົ້ມອີ່ຫຍັງແກງອີ່ຫຍັງນີ້ພີ່ນ້ອງເອີຍເນາະ ເບິ່ງດູ ແຕ່ວ່າບໍ່ເຫັນຄົນເນາະ. ເບິ່ງ ເປີດເບິ່ງກ່ອນ ຟາບ ອັນໜໍ່ໄມ້ນີ້ບໍ່ວ່າຢູ່ໃສພີ່ນ້ອງເອີຍເນາະ ກິນແຕ່ໜໍ່ໄມ້ນີ້ເດ້ພີ່ນ້ອງເອີຍ. ຊ່ວງນີ້ເນາະ ຈືດໄດ້ບໍ່ນີ້ ລັກເອົາຊະບໍ່ພີ່ນ້ອງເອີຍເນາະ. ເອົາ ເຜື່ອນັ້ນຄືຊິຈືດຢູ່ດອກພີ່ນ້ອງເອີຍເນາະ. ຜູ້ ຄືເກົ່າ ງຸມໆຢູ່ພຸ້ນເນາະ. ໂດ ມາເບິ່ງນຳກັນອີກຄັ້ງໜຶ່ງ. ມັນບໍ່ໄດ້ງ່າຍເດ້ພີ່ນ້ອງເອີຍ ເພື່ອມັນຊິແລ້ວນີ້ເນາະ ເພາະວ່າຫຍ້າມັນຂຶ້ນ. ເສຍວານນີ້ກໍຍັງບໍ່ທັນແລ້ວ ເພາະວ່າຕົ້ນໄມ້ຕົ້ນຕອກນີ້ເຮົາຕ້ອງຕັດສັບຖິ້ມໝົດເລີຍເດ້ເນາະ ຖ້າຊັ້ນກໍບໍ່ໄດ້ພີ່ນ້ອງເອີຍ. ອຶບ ຫາຂຽດບໍ່? ໂດຍ ສະບາຍດີ ສະບາຍດີເນາະ. ຮະ ຫາກະມາເນາະ. ໂຕ ມາກັບໃຜ? ມາຄົນດຽວ. ເຂົ້າກິນນຳເລີຍ. ໂດຍ ເຫັນແຕ່ໜໍ່ໄມ້ເຈົ້ານະ ຈືດແລ້ວບໍ່? ຮະ ຍັງບໍ່ຈືດບໍ່? ໂອ້ ກິນບໍ່? ກິນຫັ້ນແຫຼະເນາະ ໜໍ່ໄມ້ເວາະ ຊົງຊິແຊບແທ້ ຂາວຈູນພູນຢູ່. ເອົາ ພີ່ນ້ອງເອີຍ ເອົາຈັ່ງໃດ ໂດຍ ເນາະ ຢ້ານຍັງບໍ່ຈືດ. ຮະ ໂອ້ ຢ້ານຍັງບໍ່ຈືດ. ອັນນີ້ນີ້ ເສຍຮອດໃສວານນີ້? ຮອດຢູ່ລຸ່ມພຸ້ນ. ເອີ ທາງນັ້ນນະແລ້ວແລ້ວ. ໂດຍ. ທາງນີ້ແລ້ວແລ້ວເນາະ. ໂດຍ. ເຫຼືອແຕ່ທາງນີ້ເນາະ. ໂອ້ ມັນຊິໄດ້ກິນຢູ່ບໍ່ນີ້? ເອົາ ໜີບໄມກ່ອນ ຊິໄດ້ຍິນສຽງເນາະ. ໂດຍ. ຢູ່ຈັກຄົນຢູ່ເຮືອນນີ້? ນ້ອງນະ. ສອງຄົນບໍ່? ສອງສາມຄົນ ນ້ອງໝົດໄປຫຼິ້ນແລ້ວ. ໂອ້ ອັນນີ້ມາເຮັດແຕ່ຊ່ວງຄ່ຳໆນະເນາະ. ໂດຍ. ເພາະວ່າຊ່ວງອັນນັ້ນມັນແດດແຮງພີ່ນ້ອງເອີຍ ມັນແດດແຮງນີ້ ບໍ່ໄຫວເດ້ ມັນຮ້ອນເນາະ. ໂດຍ. ອັນນີ້ຖືວ່າ ບໍ່ຮ້ອນປານໃດ. ມັນຮ້ອນເຮົາກໍເຮັດບໍ່ໄດ້ພີ່ນ້ອງເອີຍ ເພາະວ່າມັນແດດເກີນ. ຕ້ອງສັບອອກ ຕົ້ນໄມ້ຕົ້ນຕອກ. ຄິດວ່າຊິໄດ້ພໍເປົາຢູ່ບໍ່ເຂົ້ານີ້? ຮະ? ໄດ້ສ່ຳເປົາໜຶ່ງ. ເປົາໜຶ່ງ? ໂດຍ. ປະມານເປົາໜຶ່ງ. ປະມານ ຄັນມັນງາມກວ່າແຫຼະ ເປົາໜຶ່ງ ໄດ້ສອງເປົາ ຄັນມັນງາມ. ຄັນມັນງາມບໍ່? ໂດຍ. ສອງເປົານີ້ບໍ່ຢາກຮອດດອກເນາະ ເບິ່ງແລ້ວເນາະ. ໂດຍ. ເບິ່ງຊົງນີ້ຄືຊິບໍ່ຮອດ. ຖ້າເປົາໜຶ່ງມັນຊິໄດ້ຢູ່. ເປັນໃດຄືໄດ້ຕິດດາວອີກແຫຼະ? ບໍ່ສະບາຍ. ເປັນເຈັບໄຂ້ບໍ່? ໂດຍ. ເປັນເຈັບໄຂ້ເນາະ. ເຈັບທ້ອງ ເມື່ອຄືນນີ້ບໍ່ໄດ້ນອນເລີຍ. ກິນຫຍັງເຈັບທ້ອງ? ບໍ່ໄດ້ກິນຫຍັງ. ຕຳຫຸ່ງບໍ່? ບໍ່ ໝາກຫຸ່ງກໍບໍ່ໄດ້ກິນ ກິນແຕ່ເຂົ້າເມື່ອວານນີ້. ເຂົ້າຈ້ຳແຈ່ວ. ໂດຍ. ຈ້ຳແຈ່ວຈ້ຳຜັກ. ຈ້ຳແຈ່ວຈ້ຳຜັກ ມັນເລີຍເຈັບທ້ອງ. ໂດຍ. ເນາະ ມື້ໃດສະພໍ່ກັບແມ່ມາບ້ານ? ຍັງບໍ່ຮູ້. ຮະ? ມື້ໃດແລ້ວນຳເຂົ້າ ແລ້ວນຳເຂົ້າ ເຂົາຍັງສີດຢາເດ້ ເຂົາຍັງສີດຢາ ສີດຢາມາ ຢາເຂົ້າ. ເອົາເທົ່າແລ້ວພຸ້ນ. ໂດຍ. ໄປຈັກຄົນ ໄປອັນນັ້ນນອນຢູ່ໄຮ່ນະ? ສອງຄົນ. ສອງຄົນຜົວເມຍລາວນະ? ໂດຍ. ໂອ້ ກໍຖືວ່າເທົ່າແລ້ວ ຈັ່ງໄດ້ມາ. ໂດຍ. ກວ້າງເຕີບບໍ່ຢູ່ພຸ້ນ? ຂ້ອຍກໍບໍ່ຮູ້ ຍັງບໍ່ເຄີຍໄປ. ຍັງບໍ່ເຄີຍໄປບໍ່? ເອົາ ເປັນດິນໃຜຊິຢູ່ຫັ້ນ? ດິນບ່າວຊອດ. ອໍ ໄປເຮັດປີແລກບໍ່ ຫຼືວ່າແນວໃດ? ດົນແລ້ວ. ປີນັ້ນກໍເຮັດດິນເພິ່ນເດ້ 2-3 ປີແລ້ວໄປເຮັດດິນເພິ່ນ. ໄກເດ້ ຈັ່ງໄປນອນ. ມັນໄກແລ້ວ ບັດນີ້ເຮົາຕ້ອງນອນເນາະ. ໂດຍ. ແລ້ວກໍເອົາຜ້າບັດນີ້ບໍ່ໄປອັນນ່າ? ແມ່ນ. ມຸງ ມຸງເອົາຜ້າບັດເຮັດກະຕູບນອນ. ຍາມຮູດກໍໄປນອນ. ຍາມຮູດກໍໄປນອນ. ໂດຍ. ຄັນຍາມຮູດໄປຄືກັນ ໄປເມືອຂ້ອຍ. ຕ້ອງອອງມາບໍ່ ຫຼືວ່າແນວໃດ ເວລາອັນເປັນໝາກເຂົ້ານີ້? ບ່ອນອັນນັ້ນທາງຍາກນັ້ນອອງຮອດ ບ່ອນທາງງ່າຍນັ້ນໃຫ້ເຂົາເຈີະໃຫ້ແຫຼະ. ຈ້າງໃຫ້ເຂົາເຈີະໃຫ້ເປົາ 10 ພັນຮອດເຮືອນ ເປົາ 10 ພັນ. ບາງເທື່ອເຮົາໄປເອົາແຮງ ອໍ ແຮງເຂົາກໍເຂົາເຈີະເອົາມາໃຫ້. ບາງເທື່ອເຮົາໄປຮູດເຂົ້າເຂົາເດ້ 2-3 ມື້ເຮົາໄປຮູດເຂົາກໍເອົາເມືອໃຫ້ແຫຼະ. ໂດຍ. ຈະໃສ່ນ້ຳມັນລົດເພິ່ນ. ໃສ່ນ້ຳມັນລົດພ້ອມ. ໂດຍ. ໂອ້ ມັນໄກເດ້ເນາະ. ແມ່ນ. ແບກມາບໍ່ໄຫວເດ້ເນາະ. ເຮົາແບກນັ້ນ ໂອ້ ຈົນກວ່າແບກນັ້ນເມື່ອຍອີ່ຫຼີ. ໂດຍ. ວ່າຕອນນັ້ນເຮົາແບກ ຜູ້ລະ ຄັນເມື່ອກາງເວັນ ກາງຄືນ ອັນນັ້ນຕອນແລງນີ້ແບກຕະຫຼອດ ຜູ້ສອງອະຍະ ສອງກະຢ່າງ ພໍເຮົາເຕັມເປົາ. ໂອ້. ຂ້ອຍເປັນກະຢ່າງ ແມ່ຂ້ອຍກັບຂ້ອຍເປົາໜຶ່ງ ເຮັດນຳກັນຄົນລະເຄິ່ງ. ຄົນລະເຄິ່ງ. ຖື ບໍ່ແພ້ຖືເດ້ ຂຶ້ນພູ ຫາບໃສ່ກະຢ່າງມາ. ໂດຍ ພູແບບນີ້ ຂຶ້ນ ຈັ່ງອອງເອົາ. ອັນນັ້ນເນາະ. ໂດຍ. ຊິຍ້າຍມາພີ້ບາດນີ້ ມຸມນີ້ບາດນີ້ເນາະ ເພາະວ່າມຸມນີ້ຍັງຫຼາຍເດ້ນີ້ເນາະ. ຖ້າວ່າຍາມອັນນັ້ນມັນເປັນໝາກນີ້ ຊິທັນໄກ່ຢູ່ບໍ່ນີ້ນະ? ໂດຍ. ຮະ? ທັນຢູ່. ທັນບໍ່? ເຮົາຢູ່ໃກ້ເຮືອນເດ້. ໃກ້ເຮືອນຕິ? ໂດຍ. ຊິພໍທັນຢູ່ເນາະ. ໂດຍ. ແຖວນີ້ມັນໃກ້ເຮືອນເດ້ ຕ້ອງສັບປະມານອີກສອງເທື່ອບໍ່? ສອງເທື່ອນີ້ວິດບໍ່ນີ້? ສອງເທື່ອສາມເທື່ອພຸ້ນ ຈັ່ງເສຍ ຈັ່ງໄດ້ກິນ. ສອງເທື່ອ. ໂດຍ. ແຕ່ວ່າຫຍ້ານີ້ຊິບໍ່ປານໃດ ສ່ວນຫຼາຍນີ້ຕົ້ນໄມ້ເນາະ. ໂດຍ. ເພາະວ່າຕົ້ນໄມ້ນີ້ມັນຈະຂຶ້ນໄວແລ້ວ ຝົນຕົກນີ້. ໃຜທີ່ ທີແລກຄືວ່າໃຜຊິປູກແນວນີ້ນະ? ອັນນັ້ນແມ່ເຊົາແຮງໃຫ້ຊຸມຂ້ອຍປູກ ເຂົາ ເພິ່ນປູກກ້ວຍເດ້. ໂອ້ ເພິ່ນວ່າຊຸມເຈົ້າໃກ້ເຮືອນນັ້ນ ເບິ່ງເອົາຕິ ດີແລ້ວ. ໂດຍ. ເອົາໃຫ້ເບິ່ງ ໃຫ້ເບິ່ງອັນວ່າ ຢ້ານແບ້ ຢ້ານອີສັງເດ້ ຢ້ານແບ້. ຊຸມຂ້ອຍກໍສະບາຍແຫຼະ ຢູ່ເຮືອນເບິ່ງແຕ່ແບ້ ຢ້ານແບ້ກິນ. ແຕ່ຄືມັນຕົ້ນນີ້ແບ້ມັນຄືບໍ່ກິນເນາະ? ແມ່ນ ມັນຕົ້ນມັນກິນຄືກັນ ຄັນຕອນນ້ອຍໆນັ້ນ ມັນດຶງໆ ຈົນເຮົາຈັ່ງໄລ່ຕະຫຼອດ. ອໍ ພໍໃຫຍ່ແລ້ວມັນກໍບໍ່ກິນ. ໂດຍ ໃຫຍ່ແບບນີ້ມັນບໍ່ກິນແລ້ວ. ອັນນີ້ນີ້ ເຂົ້ານີ້ກໍມັນບໍ່ກິນແບ້ເນາະ. ມັນກິນແຫຼະ ຄັນມັນເຫັນ. ບໍ່ ເຂົ້ານີ້ແບ້ບໍ່ກິນ. ແບ້ບໍ່ກິນບໍ່? ບໍ່ ເຂົ້ານີ້ແບ້ບໍ່ກິນພີ່ນ້ອງ. ຂ້ອຍຄິດວ່າແບ້ກິນ. ມັນມັກກິນນີ້ ມັກກິນອີ່ຫຼີ ກິນບັກພິກ. ໂດຍ ແບ້ ເຫັນງົວນີ້ມັນກິນໝົດເນາະ. ແມ່ນ ງົວນີ້ກິນ ແຕ່ວ່າງົວຢູ່ພີ້ນີ້ເພິ່ນບໍ່ຄ່ອຍປ່ອຍເນາະ. ຢູ່ບ້ານຂ້ອຍບໍ່ມີງົວນະ ມີແຕ່ເຮືອນລະນ້ອຍ. ອໍ ມີງົວ ແຖວບ້ານຂ້ອຍບໍ່ມີ ແຖວພາກນອກ. ບໍ່ມີໃຜມີ. ງົວຄວາຍນີ້ບໍ່ຄ່ອຍເຫັນມີປານໃດເນາະ ຢູ່ພີ້ເນາະ. ໂດຍ. ເນາະ ບໍ່ຄ່ອຍມີງົວມີຄວາຍ. ເອີ ເມຍ ປະຍຸເອີຍ ບາກມັນເກີດປະເດີ. ຢູ່ໃກ້ເຮືອນນີ້ກໍຄືຊ່ວງແລງໆນະ ມາສັບພີ່ນ້ອງເນາະ ສັບ. ຕື່ນແຕ່ເຊົ້າສັບ ມື້ເຊົ້ານີ້ວິນຫົວ ບໍ່ໄດ້ໄປເລີຍ. ເຂົ້າກໍບໍ່ໄດ້ກິນຊ້ຳ. ກິນບໍ່ແຊບບໍ່ ຫຼືວ່າແນວໃດ? ໂດຍ ບໍ່ຢາກ ຕັ້ງບໍ່ຢາກກິນ. ວິນຫົວເລັກໆນ້ອຍໆເນາະ. ປວດຫົວຕົວຮ້ອນພີ່ນ້ອງເອີຍເນາະ. ເອົາ ກະຢູ່ໃກ້ມັນກະທຳມະດາ ເຮົາເຮັດແລ້ວກະເມື່ອຍກະເຂົ້າພັກຢູ່ໃນເຮືອນເນາະ. ແຕ່ວ່າທາງນີ້ນັ້ນແປນຢູ່ທາງນີ້ເນາະ ມັນຕົ້ນໄມ້ບໍ່ຫຼາຍ. ໂດຍ. ເຫຼືອແຕ່ທາງນີ້ນະນີ້ເນາະ ແມ່ນ ຕົ້ນມັນຫຼາຍແດ່ນີ້ ນີ້ທາງນັ້ນກໍຍັງຫຼາຍຢູ່ເດ້ເນາະ. ຍຸ ປະແກະເອົາອາບັງເອົາເບຍຍຸ. ຕົ້ມແຕ່ເຫິງແລ້ວບໍ່ອາບັງອະ? ປະມານ 2 ໂມງ. 2 ໂມງ. ໂດຍ. ຈືດແລ້ວບໍ່? ບໍ່ຮູ້ແຫຼະ ຮະ ລອງຈັກໜ້ອຍ ຈັກໜ້ອຍຈຶ່ງໄປລອງເນາະ. ໂດຍ. ກິນເລື້ອຍຢູ່ບໍ່ຊ່ວງນີ້? ກິນເລື້ອຍຢູ່. ອັນນີ້ໃຜໄປຫາ? ນ້ອງ ນ້ອງໄປຫາເດ້. ຜູ້ຊາຍນີ້ບໍ່? ໂດຍ. ໂອ້ ໃຜໄປຫາກໍໄດ້ຢູ່ ຊ່ວງນີ້ມັນຫຼາຍເນາະ. ແມ່ນ. ເດັກນ້ອຍຜູ້ໃຫຍ່ໄປຫາໄດ້ເບິດ ເພາະວ່າໜໍ່ໄມ້ມັນບໍ່ອຶດແລ້ວ. ມັນຫາໄດ້ຢູ່ ແຕ່ມັນບໍ່ໄດ້ຫຼາຍ. ອໍ ພໍໄດ້ກິນເນາະ. ໂດຍ ພໍໄດ້ກິນ. ເພາະວ່າທັງນ້ອງມາຍນ້ອງທາຍກະໄປຫາຊຸມື້ເນາະ. ນີ້ແຫຼະ ຄຳເພິ່ນໄດ້ມາຢູ່ນີ້ກະ ໂອ້ ພີ່ນ້ອງເອີຍ ຖາງປ່າເນາະ. ແມ່ນ. ຫຼາຍມື້ບໍ່ໄດ້ຖາງປ່ານີ້. ຖາງກ່ອນບໍ່? ບໍ່ແລ້ວ ເຮົາຕ້ອງໄດ້ຊື້ພຸ້ນແຫຼະຈັ່ງຖາງເນາະ. ໂດຍ. ຖ້າວ່າໃຫ້ລົດ ເຮົາຍັງບໍ່ທັນຊື້ບໍ່ ຮະ ບຸນ ຍັງບໍ່ທັນຊື້. ຍັງເນາະ ງົບບໍ່ພໍ ໄລ່ເບິ່ງກະ ຖ້າເປັນເງິນກີບກະຊິຕົກຢູ່ປະມານ 10 ລ້ານໜ້ອຍໆເນາະ. ຖ້າວ່ານັ້ນກະຂາດຢູ່ປະມານ 10 ລ້ານນະ ເພາະວ່າໄລ່ໃສ່ 20 ເລີຍພີ່ນ້ອງເອີຍເນາະ. ມັນຈັ່ງຊິພໍ ເພາະວ່າມັນຕ້ອງເສຍຄ່າເຊັນຢູ່ແລ້ວເນາະ. ເສຍຄ່າເຊັນໃນບົງໃນບ້ານຢູ່ແລ້ວ ຖ້າວ່າເຮົາໄດ້ຊື້ດີນະ ມັນຕ້ອງເຜື່ອ. ກະຍັງຟັງເບິ່ງໄປເລື້ອຍໆ ພີ່ນ້ອງເອີຍ ເປັນຈັ່ງໃດກໍໄດ້ເນາະ. ຫຍ້ານ້ອຍຫຍ້າໃຫຍ່ແມ່ນສັບໄປເລີຍ. ໂດຍ. ບໍ່ໃຫ້ເກີດໄປເລີຍນະນີ້ ພວກອັນນີ້ ບໍ່ໃຫ້ຫຍັງຂຶ້ນໄປເລີຍ. ຖ້າວ່າມັນຂຶ້ນນະ ມັນຊິສູງຂຶ້ນ ສູງຂຶ້ນ ອັນນີ້ນະເນາະ. ມັນບໍ່ງາມເຂົາ. ບໍ່ງາມ. ໂດຍ. ອັນນີ້ຖືວ່າມັນຂຽວແບບທຳມະຊາດເດ້ນີ້ ບໍ່ໄດ້ໃສ່ຫຍັງ. ໂດຍ. ອັນນີ້ຕອນເຮົາຢອດນີ້ ເຮົາໃຊ້ສຽມນີ້ບໍ່ ຂຸດເອົາ? ແມ່ນ ເອົາສຽມນີ້. ຈຸກ ແລ້ວກໍປ້ອນເມັດເຂົ້າລົງ. ຈັກມື້ເຮັດໃນນີ້ນະ? ຈັກມື້? ເສຍຫຍ້ານີ້? ບໍ່ ສັກເຂົ້ານີ້. ເຮົາສັກແຕ່ຕອນເຊົ້າສອງ ເຮົາສັກມື້ດຽວ ເຮົາສັກແຕ່ຕອນເຊົ້າເດ້ ປະມານເຮົາສັກ ເຮົາຕື່ນແຕ່ 5 ໂມງ 7 ໂມງກໍແລ້ວ. ໂອ້. ສອງຄົນກັບອີ່ແມ່. 7 ໂມງແລງ? ໂດຍ. ຫຼືວ່າ 7 ໂມງເຊົ້າ? 7 ໂມງເຊົ້າ. ໂອ້ ເອີ ບໍ່ຄືວ່າ ຕື່ນແຕ່ 5 ໂມງ. ຕື່ນແຕ່ 5 ໂມງເລີຍ. ໂດຍ. ແລ້ວມາເຮັດ ມັນເຢັນ. ມັນເຢັນເດ້ ມັນເຮັດມັນກໍບໍ່ຮ້ອນເນາະ. ໂດຍ. ເຫັນເຮົາ ຖືວ່າ ໄປເຮັດແຕ່ 7 ໂມງ 8 9 ໂມງມັນຮ້ອນ. ເວົ້າງ່າຍເຮົາຕ້ອງເຮັດແຕ່ເຊົ້າ. ໂດຍ. ມັນໄກເຮືອນ ຕື່ນແຕ່ເຊົ້າ. ຖ້າມັນໄກເຮືອນກໍຮ້ອນຄືເກົ່າເນາະ. ແມ່ນ ຮ້ອນກໍອົດເອົາແຫຼະ. ໂດຍ. ອັນນີ້ຄືເຮັດມື້ດຽວເນາະ ສອງຄົນ. ໂດຍ. ອັນນີ້ກໍມີແຕ່ດູແລເລື່ອງຫຍ້າເນາະ. ໂດຍ. ເພາະວ່າຫຍ້າມັນຫຼາຍເດ້ ຫຍ້າມັນຫຼາຍຢູ່ນີ້ເນາະ. ໄກເຮືອນເຮັດແຕ່ຕອນເຊົ້າກັບຕອນແລງ ປະມານ 4 ໂມງ 5 ໂມງອອກເຮັດກໍໄດ້. ແມ່ນ. ໄກເຮືອນ. ຖ້າໄກນີ້ບໍ່ໄດ້ເນາະ. ໂດຍ. ຖ້າໄກນີ້ ໄກນີ້ແມ່ນ ໄປແຕ່ເຊົ້າ ໄປແຕ່ເຊົ້າເມືອ ແລ້ວໂລດໄດ໋ນີ້ ຖ້າໄກນີ້. ໂດຍ. ຊ່ວງນີ້ອາກາດກໍທຳມະດາຢູ່ເນາະ ຊ່ວງຕອນແລງໆນີ້. ຖ້າວ່າຊ່ວງອັນນ່າແດດກ້ານີ້ ປາດໂທ້ ພີ່ນ້ອງເອີຍເນາະ. ເຫື່ອນີ້ເວົ້າໄດ້ແຖວຢາດປັບໆແລ້ວນີ້. ແຕ່ກ້ວຍເພິ່ນປູກບໍ່ຄ່ອຍຖີ່ເນາະ. ໂດຍ. ປູກຫ່າງໆ. ເຂົາມັກຕ່າງແບບນີ້ມັນງາມ. ຮະ? ເຂົາມັກຕ່າງແບບນີ້ມັນງາມ. ໂອ້ ໂດຍ. ຖ້າວ່າເຮົາປູກຖີ່ນີ້ມັນບໍ່ຢາກງາມບໍ່? ໂດຍ ມັນບໍ່ງາມ ມັນ ໝາກມັນກໍຂີ້ລ້າຍ. ມັນບໍ່ຄືແບບເຮົາປູກມັນຕ່າງນີ້ ເຄືອມັນກໍໃຫຍ່. ປູກ ເສຍຫຍ້າໂຕນີ້ ເສຍແລ້ວກໍແຖວເຫງົາມັນກໍຕ້ອງເຮັດຈົ່ງໆໆໃຫ້ມັນອັນນັ້ນພ້ອມນະ ເນາະ. ນ້ອງເຈົ້າບໍ່? ແມ່ນບໍ່? ຫຼານ. ຫຼານເນາະ ແມ່ນເບິດສອງ. ແມ່ນ. ກ້ວຍນີ້ ກ້ວຍຫຍັງ ໂຕນີ້ຄືງາມແທ້ ແມ່ນກ້ວຍຕານີບໍ່? ກ້ວຍອັນນັ້ນ ເລັບແມວ. ເລັບມືນາງຫັ້ນບໍ່? ແມ່ນ. ໂອ້ ໂດຍ ໂດຍ ເນາະ ໄປຊະເນາະ ໄປອັນເບິ່ງໝໍ້ໜໍ່ໄມ້ເຮົາກ່ອນໄປເນາະ ດຽວຈັ່ງມາເຮັດໃໝ່ພີ່ນ້ອງເອີຍ. ນີ້ແຫຼະ ຄ່ອຍເຮັດໄປເນາະ ມັນໃກ້ເຮືອນຢູ່. ຍັງຫຼາຍຢູ່ເດ້ນີ້ ຊິເລັ່ງມັນເຮັດເທື່ອດຽວກໍບໍ່ແລ້ວດອກ. ມັນເປັນ ບໍ່ແມ່ນ ມັນບໍ່ໄດ້ມີສະເພາະຫຍ້ານະ ມັນມີຕົ້ນໄມ້ນຳເນາະ. ໂດຍ. ເຮົາຕ້ອງສັບຕົ້ນໄມ້ຕົ້ນຕອກນຳ. ເປັນຈັ່ງໃດ ຈືດແລ້ວບໍ່? ຍອດໃຫຍ່ຊ້ຳ ຄິດວ່າແນວໃດ ຊິຈືດຢູ່ບໍ່? ຂ້ອຍເວົ້າຍັງ ນ້ຳຍັງຫຼາຍຢູ່. ຍັງບໍ່? ໂດຍ. ໂອ້ ເນາະ ບໍ່ຊົງດອກ ມື້ນີ້ບໍ່ຊົງຊິໄດ້ກິນງ່າຍດອກເນາະ. ມື້ອື່ນຈັ່ງໄດ້ກິນ. ມື້ອື່ນພຸ້ນແຫຼະນີ້. ຖ້າກິນມື້ອື່ນ. ຖ້າກິນມື້ອື່ນບໍ່? ໂດຍ. ມື້ນີ້ບໍ່ໄດ້ກິນເນາະ ມື້ນີ້ເນາະ. ໂດຍ. ມາມື້ອື່ນຂ້ອຍຊິແກະໃຫ້. ໂດຍ ໂດຍ. ຂ້ອຍຊິຈົ່ງມ້ຽນໃຫ້. ໄດ້ ໄດ້ ມື້ອື່ນເນາະ ມື້ອື່ນກິນຕົ້ມໜໍ່ໄມ້ກ່ອນ ມື້ອື່ນນີ້. ເອົາເນາະ ໄກ່ອັນເປັດນີ້ລ້ຽງແຕ່ເຫິງນະບໍ່? ຮັກແຕ່ສອງສາມມື້ນີ້ຊື້. ຮະ? ຮັກແຕ່ສອງສາມມື້ນີ້ຊື້ເອົາ. ໂອ້ ຊື້ໂຕອັນນ້ອຍເລີຍບໍ່? ໂດຍ. ໂອ້ ຫວຽດມາຂາຍ. ໄກ່ຫວຽດບໍ່ນີ້ກະ? ແມ່ນ ໄກ່ຫວຽດ ເປັດຫວຽດມັນມາຂາຍ. ໄກ່ຫວຽດ ເປັດຫວຽດເນາະ. ໂດຍ. ຊື້ແຕ່ຂອງຫວຽດ. ຊື້ແຕ່ຂອງຫວຽດ ບໍ່ມີຂອງລາວເດ້. ຊື້ເອົາແບບແມ່ລູກອ່ອນເລີຍ. ໂດຍ. ຢູ່ໄກ່ຫວຽດບໍ່ ມີແຕ່ລູກມັນ. ອັນແມ່ມັນບໍ່ໄດ້ແມ່ນບໍ່? ບໍ່ມີແມ່. ມີແຕ່ລູກ. ມີແຕ່ລູກລ້ວນໆເລີຍ. ໂດຍ. ໄກ່ຫວຽດ ເປັດຫວຽດເນາະ ເພິ່ນເອົາມາຂາຍ ແຕ່ບໍ່ຮູ້ວ່າເພິ່ນເອົາມາຈາກປະເທດເພິ່ນໂລດບໍ່ ຫຼືວ່າແນວໃດ? ແມ່ນ ຈາກປະເທດເພິ່ນແຫຼະ. ໂອ້ ເພິ່ນລ້ຽງໄກ່ລ້ຽງເປັດເດ້. ມາຈາກຫວຽດເລີຍ ໂດຍຕົງເລີຍເນາະ. ໂດຍ. ຍິງຍາວຈາກຫວຽດເລີຍ. ເຮີ້ຍ ເນາະ ຢູ່ໃກ້ຫວຽດ ສ່ວນຫຼາຍກໍໃຊ້ແຕ່ຂອງຫວຽດເນາະ. ແມ່ນ ມັນຖືກແດ່ເນາະ. ມັນຖືກຂອງຫວຽດເດ້. ເຮົາມາຊື້ ຂອງຫວຽດມັນຖືກແດ່. ນ້ອງເອີຍ ອັນນີ້ກໍນ້ອງທີ່ຍັງນອນຢູ່. ໂດຍ. ໂອ້ ໝົດເຂົາໄປ ເພິ່ນໄປແລ້ວ. ເຄື່ອງຄົວນີ້ໄວ້ນີ້ເນາະ. ໂດຍ. ໂອ້ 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 ຝົນຕົກຊັ້ນມັນກໍບໍ່ໄດ້ເປື່ອຍບໍ່ ອັນໝ່ອງເຂົ້າ ໃສ່ເຂົ້າໃສ່ຫຍັງເຈົ້າ? ບໍ່. ຍັງຫຼາຍຢູ່ບໍ່? ຍັງເລີຍ. ຮະ? ຍັງຢູ່. ຫຼາຍບໍ່? ໂດຍ. ໃຊ້ໄປເບິ່ງແດ່ດູ ບໍ່ໄດ້ເບິ່ງແຕ່ເຫິງນະ. ຕຳເຂົ້າແລ້ວບໍ່ຊ່ວງນີ້ນະ? ໄປສີ ສີເອົາບໍ່? ເມື່ອຍເດ້ ບໍ່ໄປຕຳ. ສີເອົານຳເນາະ. ໂດຍ. ບາງເທື່ອສີ ບາງເທື່ອຕຳ. ບາງເທື່ອກໍຕຳ ບາງເທື່ອກໍສີ. ໂດຍ. ໂອ້ ໄປ ມັນບໍ່ໄດ້ອັນ ຝົນບໍ່ໄດ້ຖືກເນາະ. ໂດຍ. ໂອ້ ໂອ້ ເກືອເພິ່ນກໍຍັງລຸກໂຄລຢູ່ນີ້ເນາະ. ຫຼາຍເຕີບເນາະ. ໂດຍ. ຖືວ່າກຸ້ມດົນຢູ່ອັນນີ້ນະເນາະ. ເຂົ້າຍັງຫຼາຍເຕີບຢູ່. ເປີດບັນໄດສຽງດັງຕ້ອງ ມັນບໍ່ໄດ້ຂາດບໍ່ ຈະຄືຂາດແທ້? ມັນຂາດຢູ່ ແຕ່ວ່າມັນບໍ່ປຽກ. ແຕ່ວ່າມັນສອງຊ້ອນຕິ? ໂດຍ. ບໍ່ປຽກເນາະ. ໂອ້ ເຮືອນ ບັດນີ້ເຮືອນຜີຢູ່ນີ້ບັດນີ້? ຂ້ອຍບໍ່ຮູ້. ເຮືອນຂອງເຈົ້າບໍ່? ບໍ່ຮູ້. ຮະ? ຂ້ອຍຢູ່ອີ່ຫຼີເຮືອນ ບໍ່ຮູ້. ເອົ້າ. ຂ້ອຍເຫັນ ຂ້ອຍຮັກແຕ່ເຫັນຄືກັນ. ບໍ່? ໂດຍ. ເອົາ ເຮັດຢູ່ເຮືອນນີ້ເດ້ ບໍ່ຮູ້ຈັກວ່າເຮືອນຜີຢູ່ນີ້ບາດ. ບໍ່ຮູ້ເດ້. ເຮົາບໍ່ເຄີຍເຫັນ ເຮົາຮັກແຕ່ເຫັນມື້ວານນີ້. ຢາກເຫັນວານນີ້ບໍ່? ໂດຍ. ໂອ້ ເຮືອນຜີຢູ່ໃກ້ບັດນີ້ເນາະ. ເປັນຕາຢ້ານແທ້ນີ້ບໍ່? ຄຳຢູ່ບ້ານເພິ່ນຊິເອີ້ນເຮືອນຫໍ ເຮືອນຜີນີ້ເພິ່ນຊິເອີ້ນເຮືອນຫໍເນາະ. ເອົາ ແຕ່ວ່າພໍ່ກັບແມ່ນີ້ບໍ່ຮູ້ວ່າມື້ໃດມາເນາະ. ໂດຍ. ເຖົ້າແລ້ວພີ່ນ້ອງເອີຍ. ນອນຕອນນີ້ນະຈັກຄົນ? ສີ່ ຫ້າຄົນ. ຫ້າຄົນ ນອນຢູ່ເທິງນີ້ສີ່. ໂດຍ. ນອນຢູ່ຫັ້ນຜູ້ໜຶ່ງບໍ່? ເຮົານອນຢູ່ເທິງນີ້ຫ້າຄົນ. ຢູ່ຫັ້ນຜູ້ໜຶ່ງ? ໂດຍ. ໂອ້ ອັນຜູ້ຊາຍນີ້ແມ່ນນອນຢູ່ຫັ້ນປະຈຳເລີຍ? ແມ່ນ ຜູ້ໜຶ່ງນອນ. ລາວບໍ່ຢາກອັນວ່າຂຶ້ນມານອນເທິງເນາະ. ໂດຍ. ນອນຢູ່ຫັ້ນມັນເວລາຫຼິ້ນຫຍັງກໍສະບາຍເດ້ເນາະ. ເດັກນ້ອຍບໍ່ໄດ້ ສະບາຍ ບໍ່ໄດ້ກວນ. ບໍ່ມີໃຜກວນ. ອັນນີ້ ໂດຍ ແລ່ນອຶກກະທຶກອຶກກະນອງນີ້ເນາະ. ໂດຍ. ຄັກເດ້ ເຮືອນລາວນີ້ແບບຝົນຕົກກໍບໍ່ປຽກແລ້ວ ພະທາງນີ້ກໍເນາະ. ໂດຍ. ບໍ່ມີປຽກແລ້ວບາດນີ້. ມີແຕ່ມັນພະອັນນັ້ນຄັນໄດນະ. ພະແຕ່ຂ້າງໃນເນາະ. ໂດຍ. ກໍໄຟເນາະ ເວົ້າແລ້ວກໍເຫິງເນາະ ໄຟນີ້ເນາະ. ໂດຍ ດົນ. ຈັກເດືອນນີ້ຄ່າອັນນັ້ນນີ້ ຄ່າເລີ່ມອັນວ່າມາ? ແຕ່ເພິ່ນມານັ້ນ ເຮົາເວົ້າໄດ້ແລ້ວ 3 ເດືອນ. ແຕ່ຊ່ວງອັນເພິ່ນມາເດີນສາຍເນາະ. ໂດຍ. ກໍວ່າ ແຕ່ເພິ່ນເດີນສາຍນັ້ນປະມານເດືອນປາຍແລ້ວ. ວ່າບ່າຍຢາກຮອດສອງນະ. ແມ່ນ ສະເພາະເດີນສາຍນີ້. ແມ່ນ ເນາະ ມັນກໍເຫິງຢູ່ໄດ໋ພີ່ນ້ອງເອີຍ. ແມ່ນ ເຮືອນອັນນີ້ກໍຍັງບໍ່ໄດ້ໄດ້ນະ ເຮືອນນ້ອງໄຊ. ອ້າວ ເຮືອນນ້ອງໄຊກໍຍັງ? ຍັງ. ຄິດວ່າມີແລ້ວ. ຍັງ ມີແຕ່ເດີນສາຍໄວ້ຄືກັນເນາະ. ກັບເຮືອນອີ່ຫຍັງ ເຮືອນນ້ອງປູນານີ້ກໍຍັງບໍ່ຈັກ. ຍັງໝົດ. ຍັງ ອັນນັ້ນຍັງກ່ອນແລ້ວ. ເຮືອນນ້ອງໄຊນ້ອງຫຍັງ. ໂດຍ. ຍັງກ່ອນນີ້ໄດ໋ນີ້ ຍັງບໍ່ທັນໄດ້ຢູ່. ໂດຍ. ເນາະ ອັນນີ້ຄືມີແຕ່ເດີນສາຍໄວ້ຊື່ພີ່ນ້ອງເອີຍເນາະ ເພາະວ່າຍັງບໍ່ມີໝໍ້. ຖ້າມີໝໍ້ປຶບ ມາມື້ໃດກໍແມ່ນທາງບ່າວຍາວເພິ່ນກໍແມ່ນມາຈ່າຍເງິນຄ່າອັນນີ້ເລີຍ ຄ່າດຶງໄຟເຂົ້າເນາະ. ແຕ່ວ່າອັນນີ້ນີ້ເຮົາຊິຈ່າຍເພິ່ນ ເພິ່ນກໍບໍ່ເອົາ ເພາະວ່າ ແມ່ນ ອັນຍັງບໍ່ທັນໄດ້. ແມ່ນ ຍັງບໍ່ໄດ້ເນາະ ເພິ່ນເອົາໄປ ເພິ່ນກໍເປັນໜີ້ເດ້. ແມ່ນ. ເພິ່ນກໍເປັນໜີ້ ເພິ່ນກໍບໍ່ຢາກໃຫ້ຖືເງິນເນາະ ຖືເງິນມາແລ້ວມັນຊິໃຊ້ຫັ້ນນະພີ່ນ້ອງເອີຍເນາະ. ແມ່ນ ເຫັນເງິນ ເຮົາເຫັນງ່າຍກໍຢາກໃຊ້ ຂ້ອຍກໍຄືກັນ ເຫັນເງິນຢາກໃຊ້ເດ້. ຢາກໃຊ້ບໍ່? ໃຊ້ແຫຼະ ມີເງິນ ໃຜຊິວ່າຈົກມ້ຽນ. ໄປໃຊ້ຊື້ຫຍັງເອົາ ຢາກໄດ້? ຄັນມີເງິນຫຼາຍ ຢາກຊື້ຫຼາຍແຫຼະ. ຮະ? ຫຼາຍແຫຼະ ຊື້ເຂົ້າກິນ. ຫຼັກໆເຂົ້າກິນຊື້. ນີ້ເດ້ ເຂົ້າມີຢູ່. ມີຢູ່ ແຕ່ມັນບໍ່ພໍ. ໂອ້ ກໍຍັງເຫຼືອຫຼາຍຢູ່ເດ້. ຍັງເຫຼືອຫຼາຍຢູ່ ຄົນຫຼາຍເດ້ ແຕ່ມັນບໍ່ພໍ. ຄືວ່າແລ້ວ ແຕ່ກີ້ກໍກິນເຂົ້າ ອັນເອົາມາໃຫ້ນີ້ກໍແຕ່ໃດມານະ ເວົ້າແລ້ວກໍເນາະ. ໂດຍ. ຕັ້ງແຕ່ອັນນີ້ກໍກິນເຂົ້ານີ້ມາເລີຍເນາະ. ອັນນີ້ກໍບໍ່ໄດ້ຄ່ອຍກິນ ຖ້າວ່າກິນນີ້ກໍຈັກວ່າເບິດໄດ້ຈັກນີ້ເນາະ. ໝົດແລ້ວ. ຖ້າວ່າກິນເຂົ້ານີ້ໂດຍຕົງນີ້ພີ່ນ້ອງເອີຍເນາະ. ດີເທົ່າຊ່ວງນີ້ກໍໄດ້ເຂົ້າເທື່ອລະເປົາເທື່ອລະສອງເນາະ ມັນກໍ ແມ່ນ ຜ່ອນເບົາຕົວນີ້ລົງໄປເນາະ. ຖ້າປົກກະຕິນີ້ແມ່ນເບິດແລ້ວນີ້ເນາະ. ເບິດແລ້ວ ຕັ້ງແຕ່ ຄັນບໍ່ໄດ້ກິນເຂົ້າ. ຖ້າວ່າທາງຊຸມອ້າຍບໍ່ໄດ້ມາ ແມ່ນ ແລ້ວກໍຍັງບໍ່ທັນມີຫຍັງນີ້ ມີແຕ່ເຂົ້າອັນວ່າອັນ ແມ່ນ ໄປຫາລະໄມ້ຊື້ເຂົ້າກິນແລ້ວ. ໂອ້ ປານນີ້ນີ້ແມ່ນເບິດແລ້ວເນາະ. ໂດຍ. ເພາະວ່າຫຼັກໜຶ່ງແລ້ວກໍມັນກໍເປັນເຂົ້າເປືອກເນາະ. ແມ່ນ. ເປັນເຂົ້າເປືອກ. ສ່ວນຫຼາຍຍາມນີ້ແຫຼະບໍ່ມີເຂົ້າກິນ. ຫາໜໍ່ໄມ້ ໄປຂາຍຢູ່ຫວຽດ. ຂາຍຢູ່ຫວຽດແລ້ວປານນີ້ເນາະ. ໂດຍ. ໄປຂາຍຢູ່ຫວຽດກໍມີລົດ ຄັນບໍ່ມີລົດແຕ່ເລາະຢູ່ບ້ານດົງ. ເລາະແຖວບ້ານດົງນີ້ເນາະ. ໂດຍ. ແຕ່ວ່າສ່ວນຫຼາຍຄົນບ້ານສະແລວໄປຫາເລາະແຖວບ້ານດົງ. ແມ່ນ. ຫາຂາຍໜໍ່ໄມ້ຊື້ເຂົ້າກິນພີ່ນ້ອງເນາະ. ບາງເທື່ອຫວຽດມາຊື້ຢູ່ບ້ານຂ້ອຍ. ຊື້ໜໍ່ໄມ້ແມ່ນບໍ່? ໂດຍ. ໂດຍ. ເຂົ້າກໍປູກຢູ່ໃກ້ໆນີ້ກໍເສຍຫຍ້າເສຍຕອງເນາະ. ຢູ່ພຸ້ນນີ້ ປີນີ້ກະວ່າຊິໄດ້ປະມານຈັກເປົາ? ຍັງບໍ່ຮູ້ ຍັງບໍ່ທັນເຫັນຊ້ຳໃຫ້. ແຕ່ວ່າແຕ່ເກົ່ານີ້ເທົ່າໃດນະ ແຕ່ເກົ່ານະ? ປະມານໄດ້ຫຼາຍ ປະມານ 25 ປະມານ 25 ເປົາ. 25 ເປົານີ້ຮູດເອົາທັງກ້າງທັງຫຍັງເລີຍເນາະ. ແມ່ນ. ຮູດແບບບໍ່ໄດ້ມີແຕ່ໝາກ ທັງເຂົ້າລີບເຂົ້າຫຍັງໝົດເລີຍ. ແມ່ນ. ເຂົ້າມາຜັດອີກຕອນຕຳເນາະ. ໂດຍ. ຜັດເຂົ້າລີບອອກ ແລ້ວກໍເຂົ້ານີ້ເບົາເນາະ ເຂົ້ານີ້ເນາະ. ແມ່ນ. ມັນບໍ່ໄດ້ມີນ້ຳໜັກຄືເຂົ້າອັນນັ້ນນະ. ໂອ້ ສະແດງວ່າກວ້າງເຕີບ ໄຮ່ໂຕນັ້ນມັນຈຶ່ງໄດ້ຫຼາຍເຕີບ. ກວ້າງຢູ່. ແຕ່ມັນຂີ້ລ້າຍ. ມັນບໍ່ງາມ ຄັນມັນງາມໄດ້ຢູ່. ຖ້າມັນງາມມັນໄດ້ ເພາະວ່າເຮົາປູກແບບສັກໄວ້ແລ້ວກໍແມ່ນບໍ່ໄດ້ໃສ່ຫຍັງເລີຍເນາະ. ໂດຍ. ມີແຕ່ ມີແຕ່ເສຍຫຍ້າ ແຕ່ເສຍຫຍ້າ ດູແລເລື່ອງນີ້ເລື່ອງດຽວ ຄືແບບບໍ່ໄດ້ໃສ່ຝຸ່ນໃສ່ປຸຍອີ່ຫຍັງເລີຍເນາະ. ໂດຍ. ເອົາຊັ້ນເນາະ ເພື່ອບໍ່ເປັນການເສຍເວລາ ມື້ນີ້ກໍທາງບ່າວບຸນກໍມີລາງວັນມາໃຫ້ຢູ່ມື້ນີ້ເນາະ. ໂດຍ. ຊິເປັນຫຍັງເນາະ? ບໍ່ຮູ້. ສຳລັບຫ້ອງນ້ຳພີ່ນ້ອງເອີຍເນາະ ເສຍຫຍ້າເສຍຕອງ ພີ່ນ້ອງເອີຍ. ຊຸມື້ນີ້ກະຢູ່ເຮືອນເນາະ ເຮັດເຂົ້າໄຮ່ ຖ້າວ່າທັງນ້ອງມາຍນ້ອງທາຍໄດ້ມາຢູ່ໃກ້ໆ ກໍ ໂອ້ ພີ່ນ້ອງເອີຍເນາະ ສະໜຸກແຫຼະ ສະບາຍ ສະບາຍແດ່. ແລ້ວກະແລະທາງ ໂອ້ ເພື່ອຊິແລ້ວເດ້ນີ້ ທາງນີ້ເນາະ ອີກດົນນະເພິ່ນ. ຕ້ອງຖາງຫຍ້າຈູດຕົ້ນໝາກມ່ວງນີ້ ຕັດເລີຍແຫຼະ ຕົ້ນໝາກມ່ວງມັນຕາຍແລ້ວເນາະ. ໃສ່ມັນຕາຍຍັງ ຍັງບໍ່? ໂດຍ. ຕັດເຄິ່ງໜຶ່ງ ແມ່ນເຄິ່ງໜຶ່ງ. ໂດຍ ໂດຍ. ໃຜຊິຕັດໝົດ ຕັດໝົດບໍ່ໄດ້ກິນແລ້ວ ໝາກມ່ວງຂ້ອຍເອງ. ໃຜຊິຕັດ. ເອົາ ຊັ້ນເນາະ ໄປຊັ້ນ ດຽວມັນຝົນຕົກກ່ອນເດີພີ່ນ້ອງເອີຍເນາະ. ເອົາ ພໍດີມີທັງພໍ່ລຸງກັບແມ່ປ້າເດີ ໂດຍ. ເພິ່ນຝາກເງິນມາໃຫ້ເນາະ ຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກະໄດ້ຢູ່ 2 ລ້ານກີບເນາະ ແລກເປັນເງິນນີ້ກະພີ່ນ້ອງເອີຍ ຈາກພໍ່ລຸງກັບແມ່ປ້າໃຈດີເນາະ. ພໍດີທາງພໍ່ລຸງແມ່ປ້າເພິ່ນກະບໍ່ໄດ້ໃຫ້ອອກຊື່ສຽງລຽງນາມວ່າຈັ່ງໃດເນາະ ຝາກມາໃຫ້ທາງນ້ອງນ້ຳເນາະ ເອົາໄວ້ ອັນນີ້ກະຢາກເຮັດຫຍັງກະແລ້ວແຕ່ເນາະ. ໂດຍ. ເຈົ້າຊິຊື້ກິນຊື້ຢາກະແລ້ວແຕ່ເຈົ້າເນາະ ຊິເຮັດ ໂດຍ ຫຍັງກະໄດ້ເນາະ ເປັນອັນນ່າ ເງິນທີ່ວ່າທາງພໍ່ລຸງພໍ່ປ້າເພິ່ນໃຫ້ມາມອບໃຫ້ເຈົ້າເນາະ. ໂດຍ. ນີ້ເດີເນາະ. ຂອບໃຈເດີ. ເນາະ 2 ລ້ານກີບເນາະ ມີແຕ່ໃຫ້ເຈົ້າອັນນ່າ ຝາກຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ລຸງແມ່ປ້າໃຈດີ. ຂອບໃຈທາງປ້າ ແລະ ລຸງນຳເດີ ທີ່ຝາກເງິນໃຫ້ລູກນ້ຳ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ ສາທຸ ແລະ ຂອບໃຈບ່າວບຸນບ່າວສຽງນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ສາທຸເນາະ. ເອົາ ຟ້າຮ້ອງຟ້າດັງໜ້ອຍດຽວ ຢ້ານມັນບຶ້ມບັ້ມລົງມານີ້ ອັນຫໍແຕກຈ້າງເດ້ນີ້ ພີ່ນ້ອງເອີຍເນາະ. ຫໍຜີຢູ່ຂ້າງຫຼັງຊ່ຳນີ້ ບໍ່ໄດ້ເດ້ນີ້ເນາະ. ເຮືອນຫໍຢູ່ຂ້າງຫຼັງສຽວຄືກັນເດ້ນີ້. ຕອນຄືນມາໝາຫອນນີ້ ຫວາຍເນາະ. ໄປຊະເນາະ ມີແຕ່ລ່ຳລາເລີຍເດີເນາະ. ກ່ອນອື່ນກໍຂອບບຸນຂອບຄຸນທັງພໍ່ລຸງກັບແມ່ປ້າໃຈດີເນາະ ຜູ້ເພິ່ນບໍ່ປະສົງອອກຊື່ສຽງລຽງນາມ ໄດ້ຝາກເງິນມາໃຫ້ທາງນ້ອງນ້ຳ ກໍຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າຊິເຮັດທຸລະກິດການງານໃດ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ແລ້ວກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ. ໄປ ຟ້າດັງແລ້ວພີ່ນ້ອງ ຢ້ານໄດ໋ບັດນີ້. ສະບາຍດີ ສະບາຍດີ ຢ້ານເດ້ພີ່ນ້ອງເນາະ ຟ້າດັງນີ້ແຕກຕ່ຳໂລດ.